ໃນວັນທີ 25 ສິງຫາ 2026 ນີ້, ກະຊວງການເງິນໄດ້ເປີດຊຸດຝຶກອົບຮົມສ້າງຄວາມເຂັ້ມແຂງ, ປະເມີນຄວາມພ້ອມໃຫ້ວິທະຍາກອນວຽກງານຄຸ້ມຄອງການປ່ຽນແປງ ແລະ ຝຶກອົບຮົມ Change Management CM ຜ່ານການຈັດຕັ້ງປະຕິບັດລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດ IFMIS ຂຶ້ນຢູ່ທີ່ເມືອງວັງວຽງ ແຂວງວຽງຈັນ ໂດຍການໃຫ້ກຽດເປັນປະທານຂອງທ່ານ ຊົງຍົດ ສາລະວັນ ຫົວໜ້າພະແນກພັດທະນາບຸກຄະລາກອນ ກົມຈັດຕັ້ງ ກະຊວງການເງິນ, ມີຄະນະຮັບຜິດຊອບ, ວິທະຍາກອນ ແລະ ສຳມະນາກອນ ຕາງໜ້າຈາກຫ້ອງການ ແລະ ບັນດາກົມອ້ອມຂ້າງກະຊວງການເງິນເຂົ້າຮ່ວມ. ການຈັດຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນເປັນເວລາ 4 ວັນ, ວັນທີ 25 ຫາ 28 ສິງຫາ 2026. ຈຸດປະສົງຂອງການຝຶກອົບຮົມແມ່ນເພື່ອເຮັດໃຫ້ວຽກງານການກະກຽມ ແລະ ການຈັດຕັ້ງປະຕິບັດລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ IFMIS ໄດ້ຮັບການຈັດຕັ້ງປະຕິບັດ ແລະ ປະສົບຜົນສຳເລັດຕາມທີ່ກຳນົດໄວ້ ແລະ ເພື່ອສ້າງຄວາມເຂົ້າໃຈຢ່າງເລິກເຊິ່ງທາງດ້ານຄວາມຮູ້, ທັກສະ ແລະ ເຄື່ອງມືທີ່ຈຳເປັນໃນການຄຸ້ມຄອງທຸກອົງປະກອບຂອງກິດຈະການໃນຂັ້ນທ້ອງຖິ່ນຢ່າງມີປະສິດທິພາບ. ການມີລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ IFMIS ຈະຊ່ວຍຍົກລະດັບຄວາມໂປ່ງໃສ ແລະ ສະກັດກັ້ນຊ່ອງວ່າງການຮົ່ວໄຫຼຂອງງົບປະມານລັດ. ທັງນີ້ກໍເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານການເງິນງົບປະມານມີຄວາມສອດຄ່ອງກັບມາດຕະຖານ ແລະ ຖືກຕ້ອງຕາມກົດໝາຍ, ຫຼຸດຜ່ອນຂັ້ນຕອນໃນການຈັດຕັ້ງປະຕິບັດ ແລະ ທັງປະຢັດວັດຖຸອຸປະກອນ ຮັບໃຊ້ເຂົ້າໃນວຽກງານລົງຫຼາຍ, ເຮັດໃຫ້ມີຄວາມສະດວກຂຶ້ນກວ່າເກົ່າ. ເນື້ອໃນຫຼັກການຝຶກອົບຮົມແມ່ນຈະໄດ້ສຸມໃສ່ການວິເຄາະພາກສ່ວນກ່ຽວຂ້ອງ ແລະ ຍຸດທະສາດການມີສ່ວນຮ່ວມໃນລະບົບ IFMIS, ການວິເຄາະຄວາມຕ້ອງການຝຶກອົບຮົມ TNA ແລະ ການວິເຄາະຊ່ອງວ່າງຄວາມສາມາດ, ທັກສະວິທະຍາກອນສຳລັບການປະເມີນຄວາມພ້ອມວຽກງານການປ່ຽນແປງ CRA, ທັກສະການຄຸ້ມຄອງເຄືອຂ່າຍຕົວແທນການປ່ຽນແປງ CNA ແລະ ການວາງແຜນປະຕິບັດງານ. ໂອກາດດັ່ງກ່າວ, ທ່ານ ຊົງຍົດ ສາລະວັນ ໄດ້ເນັ້ນໜັກໃຫ້ສຳມະນາກອນທຸກທ່ານຖືເອົາໂອກາດນີ້ເກັບກ່ຽວເອົາຄວາມຮູ້, ແລກປ່ຽນບົດຮຽນ ແລະ ປະສົບການຕົວຈິງນຳວິທະຍາກອນ ຜູ້ທີ່ມີຄວາມຮູ້ຄວາມສາມາດ ແລະ ມີຄວາມຊ່ຽວຊານໃນວຽກງານດັ່ງກ່າວໃຫ້ຫຼາຍທີ່ສຸດ, ພ້ອມທັງເອົາໃຈໃສ່ເຂົ້າຮ່ວມຝຶກອົບຮົມຕັ້ງແຕ່ຕົ້ນຈົນສຳເລັດການຝຶກອົບຮົມຕາມຫົວຂໍ້ທີ່ໄດ້ກຳນົດໄວ້ຢ່າງເຂັ້ມງວດ ແລະ ໃຫ້ຄະນະຮັບຜິດຊອບຕິດຕາມຢ່າງໃກ້ຊິດ ເພື່ອໃຫ້ຊຸດຝຶກອົບຮົມດັ່ງກ່າວບັນລຸຜົນສຳເລັດຕາມຄາດໝາຍ.